ອັນນີ້ ໂຫ ເວົ້າໄດ້ບໍ່? ແມ່ນແລ້ວ ຄືມັນເວົ້າຄືນນີ້ແຫຼະ ມາເວົ້າໃຫ້ນ້ອງຂ້ອຍຟັງນັ້ນ ເອົາໄມ້ອັນຄ້ອນມາບອງຂ້າງແມ່ນ ໂຫ ເວົ້າແນວບໍ່ເວົ້າ ເຮັດໄປພຽງວ່ານັ້ນນັ້ນ ບໍ່ ຊິໄດ້ຫຼາຍປານໃດ ໃຜມາຈ້າງອັນຂ້າເມຍນັ້ນ ຊິໄດ້ຈັກລ້ານ ເນາະ ອັນນີ້ຄວາມຮັກຄວາມແພງກັນເມຍກັບຜົວ ໃຜຮັກເມຍ ຮັກຜູ້ອື່ນກວ່າເມຍນະ ບໍ່ມີ. ມີແຕ່ຮັກເມຍນີ້ ຂ້ອຍກໍອາໄສໄປເພິ່ງເມຍນີ້ແມ່ນບໍ່? ແລ້ວມາຢູ່ນຳຂ້ອຍກໍເບົາຢູ່ ເບິ່ງງົວເບິ່ງຄວາຍ ເຮັດຢູ່ ໜຶ້ງເຂົ້າໜຶ້ງນ້ຳໃຫ້ກິນເນາະ. ກໍບໍ່ແມ່ນຊິວ່າອັນນັ້ນ ຮັກຜູ້ອື່ນນີ້ມັນບໍ່ໄດ້ມາເຮັດໃຫ້ເຮົາກິນໄດ໋ ບັດຊິໄປຂ້າ ມັນບໍ່ແມ່ນ ມັນເວົ້າ ມັນຢາກຫາເລື່ອງກັບຂ້ອຍນະ. ມັນບໍ່ມີຄວາມເວົ້າເດ້ບັດນີ້ ແຕ່ມັນເອົາໂຕນີ້ມາທັບຖົມມັນນາ. ລາງເທື່ອມັນປະ ມັນບໍ່ຢາກໄດ້ຂ້ອຍດີ ມັນກໍບໍ່ຢາກເສຍຄ່າຮີດຄອງນັ້ນນາ. ວ່າຂ້ອຍຢາກຂ້າ ມັນຈັ່ງໜີນັ້ນ ຄືມື້ນີ້ລະບໍ່ມາ ບໍ່ມາກໍຕາມ ຂ້ອຍບໍ່ໄດ້ເວົ້າແນວໃດ ຂ້ອຍເມືອແຫຼະ ໄປເມືອວ່າ ເມືອແລ້ວກໍໃຫ້ເຂົາໂອບລົມ ບໍ່ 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 ຂ້ອຍບໍ່ໂອບລົມນັ້ນນີ້ ຄັນໂອບລົມກໍເມືອ ມີວຽກຫຍັງກໍເມືອເວົ້າຢູ່ບ້ານຂ້ອຍ. ທຳມະດາເຂົາມອບຄືນມາໃຫ້ຂ້ອຍ ມີທຽນເປັນຄູ່ໃດ ມາຍໍມືໃສ່ເບິດອ້າຍເບິດນ້ອງນັ້ນ ຖ້າວ່າຜິດແມ່ນລຽນພຽງ ໃຫ້ມັນແລ້ວກັບໝູ່ເຈົ້າ. ມັນບໍ່ເອົານີ້ນະ. ບໍ່ເອົາແລ້ວກໍຊິເມືອເວົ້າ ມັນໃຫ້ເມືອເວົ້າພຸ້ນກໍເມືອ ຂ້ອຍບໍ່ຄານະຂ້ອຍ. ແທ້ເຂົາມອບມາແລ້ວ ເຖິງວ່າເຂົ້າສວນຜັກ ລັກສວນແຕງແມ່ນບໍ່? ເຮັດນັ້ນເຮັດນີ້ ເປັນໂທດນີ້ ມີໜີ້ຖືກແລ້ວ ໃຫ້ໝູ່ເຈົ້າຊຳລະຊະຊາງໃຫ້ມັນແລ້ວ. ຈັ່ງຊີ້ນະ ໜີ້ໜ້າໃຫ້ມ້ຽນໜ້າ ໜີ້ຫຼັງໃຫ້ມ້ຽນຫຼັງ ເຂົາວ່າ. ກໍແມ່ນຄວາມເຂົາເດ້ ມາແລ້ວມັນບໍ່ເອົາຊະ ອັນຄວາມເຂົາບອກນັ້ນ ມັນຢາກໃຫ້ເມືອເວົ້າພຸ້ນ ເມືອ ຊິມີຫຍັງອີກ ໝູ່ຂ້ອຍຢາກຕ້ອມຊຸມເອື້ອຍນ້ອງຂ້ອຍນີ້ ມັນບໍ່ເອົາ ຄືເບິ່ງຫັ້ນແຫຼະໄປ ບໍ່ແມ່ນວ່າເຂົາ ບໍ່ແມ່ນວ່າໄປເອົາຊື່ໆໄດ໋ ເຂົາມອບທຽນເປັນຄູ່ພຸ້ນໃດ໋ ໃຫ້ຖາມໂລດ ຜູ້ໄປນຳກັນນະ. ມອບມາທາງນີ້ນະ ຫາກກໍຕາມມັນ ຂ້ອຍຊິນຳເບິ່ງ ຄລິບກໍອັດເບິ່ງເປັນຫຼັກຖານແລ້ວເນາະ ພໍ່ໃຫຍ່ເນາະ. ກໍເປີດເບິ່ງກໍໄດ້ດອກ ອັນໃນອັນເຂົາບ່າວອັນນັ້ນໄປລົງຄລິບຂ້ອຍນັ້ນ. ເຂົາວ່າຊິລັດໄປລົງຄລິບນັ້ນ ເຂົາກໍລົງຢູ່ໃນມື້ອັນນັ້ນຫັ້ນ ມື້ໄປເນາະ ພໍ່ໃຫຍ່ ມື້ໄປ ມື້ເຂົາມອບຖອກມອບທຽນຫຍັງ ເຂົາກໍເບິ່ງ ເຂົາກໍລົງເບິດນະ ຢູ່ໃນຫັ້ນນະ. ຈົນເຖົ້າມາ ຍັງເຊົາແຕ່ພວມກິນເຂົ້າ ແລ້ວກິນເຂົ້າກິນນ້ຳກໍມາລົງອີກ ຈັ່ງຈົນມາຫັ້ນນະ. ຊິເວົ້າອັນນັ້ນໄປສັງ ເບິ່ງເອົາໂລດແຫຼະ ຄືກັນກັບເວົ້ານີ້ ມັນເວົ້າແມ່ງໆ ຂ້ອຍກໍເປີດນີ້ກໍເຫັນຢູ່ນີ້ ຄລິບອັນເຂົາອັນເວົ້າຊິລັດລົງມາມື້ນັ້ນ ປານນັ້ນມັນຍັງ ມັນອອກຢູ່ໃນນີ້ ມັນຍັງເວົ້າຢູ່ນີ້ ວ່າຂ້ອຍແບກຄ້ອນແບກໄມ້ໄປໃສ່ມັນນັ້ນ. ໃຜເຫັນແດ່ ຄືກັນກໍຕອກເຫຼັກແດ່ ອັນນັ້ນແຫຼະ ຂ້ອຍຈົນຮ້າຍບ່າວໜອມ. ກໍເຫັນຢູ່ ຂ້ອຍຕອກເຫຼັກກັນ ມັນເງື້ອງາງາແປ້ນອັນນີ້ນັ້ນ ປະຈັງມາຈັກຊັ້ນໃດວ່າຂ້ອຍຕອກແປ້ນນີ້ ຕອກຕີໄມ້ໃສ່. ອາໂກຍ ຂ້ອຍຈັ່ງວ່າ ຈັກຊິເຮັດແນວໃດ ກໍເຊີນແມ່ນເຮັດອີ່ຫຼີແດ່ ຂ້ອຍຜິດອີ່ຫຼີແລ້ວ ນີ້ຂ້ອຍບໍ່ໄດ້ເຮັດ ເຮັດແນວອື່ນເພິ່ນກໍຍັງຜິດມັນແລ້ວ. ມັນວ່າຕີອັນແປ້ນນີ້ໃສ່ມັນ ຕີແປ້ນອັນໃດກໍເບິ່ງທາງຫຼັງເຈົ້າ ອັນເຫຼັກກະປູ ຂ້ອຍຊື້ມາຕັ້ງແຕ່ບ້ານນາຄຳເຖົ້າພຸ້ນ 2 ໂລພຸ້ນ ຂ້ອຍຊື້ມາມື້ນັ້ນ ຂ້ອຍຊື້ມາຕອກຮົ້ວນີ້ ຊິເວົ້າອັນນັ້ນໄປສັງ ມັນຫາຢູ່ນັ້ນນະ ຫາຢາກໃຫ້ຂ້ອຍມີຂໍ້ຜິດນະ ມັນຢາກປະຂ້ອຍນັ້ນນະ ມັນບໍ່ຢາກເສຍຄ່າດອງ ໃຫ້ເອື້ອຍມັນກິນຄ່າດອງຂ້ອຍລ້າໆນັ້ນ. ໂອ້ ເວົ້າຄົນຊ່ຳຂ້ອຍແລ້ວ ບໍ່ແມ່ນມາກິນຄວາມຄິດ. ມັນຊິໄປເວົ້າອັນນັ້ນໄປສັງ ຢ່າມັນ ຂ້ອຍບໍ່ໄດ້ເວົ້າ. ປົງ 8 ລ້ານແມ່ນບໍ່? 8 ລ້ານໂລດແຫຼະມື້ນັ້ນ. ແລ້ວກໍຄ່າພໍ່ບ້ານເດ້ຊະ ຄ່າພໍ່ບ້ານນັ້ນ 2 ລ້ານ 6 ແສນ. ຂ້ອຍເສຍມື້ນັ້ນນັ້ນ ມາໄລ່ໃສ່ອັນກັບ 8 ລ້ານ ກັບພໍດີອັນ 10 ລ້ານ ມັນກັບ 6 ແສນແມ່ນບໍ່ແຫຼະ? ໝູອີກລ້ານໜຶ່ງອີກ. ເອົ້າ 11 ລ້ານ 6 ແສນ. ບັດນີ້ນັ້ນເສຍຄ່າເປັດອີກກໍ 3 ແສນ. ເຈັດ ແປດ ເກົ້າ ພໍດີ 12 ຍັງເຫຼືອແສນດຽວ. ຄ່ານ້ຳມັນລົດອີກ 5 ແສນອີກ. ເອົ້າ 2 ລ້ານປາຍພໍ່ໃຫຍ່. ໂອ້ ເບິດຫຼາຍເນາະພໍ່ໃຫຍ່. ເອົ້າ ກໍຫຼາຍນັ້ນແຫຼະ ຄ່າເບຍອີກ ເບຍ ລາງໜຶ່ງອີກກໍ 270,000. ຄ່າເຫຼົ້າອີກບັດນີ້ 13 ລ້ານ ໄລ່ 13 ເຈົ້າພໍ່ໃຫຍ່. ເອົາ ຂ້ອຍກໍໄລ່ 13 ໄດ້ເງິນຂ້ອຍ 17 ລ້ານ 2 ແສນ ຂ້ອຍໄປປ່ຽນເງິນ ເບິ່ງເດີ 25,000 ເງິນບາດ ເງິນບາດ ຂ້ອຍໄປປ່ຽນເອົາເງິນກີບນີ້ 25,000 ໂລດແຫຼະນີ້. ໂອ້ ເຂົາອັນເອົາມາໃຫ້ຂ້ອຍນີ້ 17 ລ້ານ 2 ແສນ. ມື້ນັ້ນນັ້ນ ເປັນເງິນກີບ 17 ລ້ານ 2 ແສນ. ເຫຼືອເງິນມາ 3 ລ້ານປາຍ. ໄດ້ມື້ນັ້ນໃດ໋. ໂອ້ ເຈົ້າວ່າເສຍຫຼາຍປານໃດ ເງິນ 17 ລ້ານນັ້ນ? 17 ລ້ານນັ້ນ 2 ແສນນັ້ນ ເຫຼືອເງິນມາ 3 ລ້ານປາຍ. ເຫຼືອມາ ຂ້ອຍມານັບຢູ່ເຮືອນນີ້ ຈັກປາຍມັນຈັກແສນບໍ່ ຂ້ອຍກໍບໍ່ໄດ້ອັນນັ້ນຈຳກັດຄັກ. ຂ້ອຍໄປ ບັດນີ້ເງິນໂຕອັນທີ່ວ່າມັນເຫຼືອນັ້ນ ມາບັດນີ້ໄປເບີນັ້ນອີກ ບັດນີ້ໂທລະສັບມັນຕາຍ ຂ້ອຍໄປແປງໂທລະສັບໃຫ້ມັນຫັ້ນກະ ນຳສ່ຽວເຈົ້ານັ້ນ ກໍໄລ່ເທິງຫຼອດເທິງຫຍັງມັນເບິດຈຸອັນ ເທິງສາຍສຽບນັ້ນ ກໍພໍດີ 6 ແສນ ມື້ນັ້ນນະ. ຊິນັ້ນພຽງອີກ ມີແຕ່ແນວເສຍເນາະພໍ່ໃຫຍ່ເນາະ. ເສຍໃຫ້ ມານີ້ຂ້ອຍເວົ້າມື້ນີ້ນັ້ນ ອ້າວ ວ່າຂ້ອຍນັ້ນເຮັດໂທລະສັບເພິ່ນຕາຍ ເຄີຍບໍ່ຊັ້ນ? ເອົ້າ ແທ້ຈິງມັນນັ້ນເຮັດເອງມັນນັ້ນ. ອ້າວ ໂອ້ຍ ຂ້ອຍຈະວ່າບໍ່ທັນ ບໍ່ທັນ ຂ້ອຍຢາກວ່າ ຂ້ອຍວ່າເອົາມາໂທລະສັບ ຂ້ອຍຊິໄປໃຫ້ສ່ຽວເບົາແຫຼເອົາຫຼອດອັນເກົ່າມານັ້ນໃສ່ໃຫ້. ບໍ່ໄດ້ ຂ້ອຍບໍ່ໄດ້ໃຫ້ໄດ໋. ເຈົ້າເຮັດຕາຍ ເພິ່ນວ່າຫັ້ນເດ້. ໂອ້ ເຈົ້າວ່າບໍ່ທັນຄັກ ອີນາຍນີ້ ຢ່າ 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 ບໍ່ ຕອນພໍ່ໃຫຍ່ເວົ້າຕອນນັ້ນເພິ່ນວ່າ ເອົາໄປ ເອົາອອກໂລດວ່າຊັ້ນເນາະ. ວານນີ້ເວົ້າ ວານນີ້ເວົ້າເອົາອອກໂລດ ວານນີ້ນະ. ເຈົ້າກໍຍັງຍິນຄືກັນນັ້ນ. ບາດນີ້ນັ້ນບໍ່ ບາດນີ້ນະ ເຈົ້າເຮັດໃຫ້ຂ້ອຍຕາຍເດ້. ແຕ່ກ່ອນນັ້ນເດ້ ໜ້າຈໍມັນແຕກ ຂ້ອຍໄປປ່ຽນ 4 ແສນ ໄປປ່ຽນໜ້າຈໍນັ້ນນຳໝໍນ້ອຍນັ້ນ. ພໍດີສອງເທື່ອຂ້ອຍໄປນີ້ ພໍດີລ້ານໜຶ່ງໂລດນະ ແຕ່ໂທລະສັບມັນຫັ້ນ. ຊິນັ້ນພຽງອີກ ໂອ້ຍ ໂອ້ ເຂົາເຈົ້າວ່າຄາຄວາມເວົ້າບໍ່ແລເອີຍ ຢ່າມັນ ເຮັດໃດກໍຕາມ ແບກຄຳເວົ້າເຂົາເນາະພໍ່ໃຫຍ່. ໂອ້ ຍາກເນາະພໍ່ໃຫຍ່ເນາະ ຍາກໄດ໋ ຍາກ ຍາກ ຍາກ. ເວົ້ານຳອີນາຍນີ້ ເວົ້ານຳອຸປະຊີຮີນະນີ້. ຊັ້ນກະເອື້ອຍນ້ອງມັນກໍບໍ່ເວົ້າແລ້ວ ເອົາເຈົ້ານີ້ ເຈົ້າຢາກໄດ້ອີ່ຫຼີ ເຂົາວ່າ. ເອົ້າ ບໍ່ຢາກໄດ້ໄດ໋ ຈັ່ງຊິໄປແຕ່ງໄປແປງໄປໄຫວ້ສານາວາດນຳເຖົ້າແກ່ແນວໂຮມເນາະ. ເອົາຜົວຈົນໄດ້ລູກໜຶ່ງ ໄປຢູ່ນຳເຂົາເປັນ 3-4 ປີ ກໍບໍ່ ເຂົາບໍ່ໄດ້ແຕ່ງ ກໍຍ້ອນວ່າຢູ່ນຳເຂົານັ້ນ ກໍຍ້ອນວ່ານີ້ແຫຼະເຂົາຈັ່ງບໍ່ແຕ່ງນະ. ເວົ້າຊຸມສີ່ຊຸມຫ້ານີ້ ໃຜຊິຢາກແຕ່ງໂຕແມ່ນບໍ່? ແມ່ນ ຕໍ່ໄປນີ້ເນາະ ນອກຈາກຂ້ອຍນີ້ ມັນຍັງວ່າໄດ້ຜົວແຕ່ງຜົວແປງນັ້ນ ຂ້ອຍຊິຂໍດົມກົ້ນມັນນີ້ນາຍ ອັນນີ້ນະ. ຄັນເປັນແບບເກົ່ານີ້ໃດ໋ ໃຜຊິແຕ່ງຫົວໂຕ? ຈັ່ງວ່າມັນເຫັນຜ່ານມາແລ້ວ ເອົາໃຜກໍບໍ່ໄດ້ແຕ່ງ ເອົາໃຜກໍບໍ່ໄດ້ແຕ່ງ ເອົາຂ້ອຍນີ້ບໍ່ເທົ່ານ້ອງອາທິດ ມັນຄຸມເມືອຂໍເມືອໄຫວ້ ເມືອໃຫ້ເສຍໃຫ້ເອື້ອຍມັນ. ປາດເທ້ ປານນັ້ນເອື້ອຍມັນໃສ່ຊິຍົວແອວ ເຫັນບໍ່ ເມືອທຳອິດນະ. ໃຫ້ທອດເບິດ 15 ລ້ານ ຄວາຍໂຕໜຶ່ງ ອັນຄຳ 2 ສະຫຼຶງ. ຂ້ອຍບໍ່ເອົາ ຂ້ອຍມາຮອດນັ້ນ ໂທມາໃຫ້ຂ້ອຍໄປເອົາ ຂ້ອຍບໍ່ໄປ ຂ້ອຍໃຫ້ນາຍພົນໄປເອົາ. ປານນັ້ນເວົ້າວ່າຂ້ອຍໃຫ້ເພິ່ນມາ ຄວາມເວົ້າມັນບໍ່ແມ່ນ ຊາວພົນຜູ້ໄປເອົານີ້ ລາວເວົ້າຈອກໆໂລດແຫຼະນີ້. ໂອ້ຍ ຈົນຊິຕາຍ ມາມື້ນັ້ນຂ້ອຍມາວິດແລ້ວ ຢາກມານຳຂ້ອຍນະ. ມາກູ ຂ້ອຍຈັ່ງບໍ່ເວົ້າເປັນກະດຽກກະດໍ. ຄັນວ່າໄປໂອບລົມປະຕິໂລມນັ້ນ ອັນຄືມື້ອື່ນນີ້ນັ້ນ ແນວໃດກໍໃຫ້ມານີ້ ມາຂ້ອຍກໍເອົາ. ຫາກແຕ່ວ່າຄັນເວົ້າຄືຂ້ອຍນີ້ ຄັນຫຼົບເມືອອີກບາດນີ້ນະ ເສຍໃຫ້ຂ້ອຍໂລດໃດ໋. ຂ້ອຍບໍ່ເອົາເມຍໂລດ. ຕຽມໂລດເງິນນັ້ນ ເສຍມາໃຫ້ຂ້ອຍນີ້ ເວົ້າຊຸມສີ່ຊຸມຫ້າຄືເກົ່ານີ້. ບໍ່ ຂ້ອຍກໍບໍ່ມັກອີກ ອັນເວົ້າແບບເກົ່ານີ້ນະ. ຄັນເວົ້າມີຫຼັກຖານພະຍານ ໃຜຊິບໍ່ວ່າ. ອັນນີ້ໃດ໋ ຮອດລົງ 10 ແມ່ນບໍ່? ຂ້ອຍຍ່າງໄປນັ້ນ ມັນຍັງເວົ້າວ່າຂ້ອຍແບກຄ້ອນໄປໃສ. ເຄີຍບໍ່ຊັ້ນ? ໂອ້ຍ ເຊົາໆ ບໍ່ເປັນແນວໃດດອກ. ຄືຄືນນີ້ແຫຼະນີ້ 7 ໂມງຂ້ອຍປູບໍ່ນອນ ຂ້ອຍແມ່ນບໍ່? ຂ້ອຍນອນນີ້ ມັນເວົ້າວ່າ ອັນນັ້ນບອງຂ້າງຂ້ອຍຢູ່ ໄມ້ຄ້ອນ. ບອງແນວໃດບໍ່ໄດ້ຂຶ້ນມາຕັ້ງແຕ່ 3 ໂມງ 4 ໂມງພຸ້ນ. ຈັກນອນຢູ່ໃສ. ຕອນນັ້ນມັນກໍຍັງເວົ້າ ມັນມາເວົ້າໃສ່ນ້ອງຂ້ອຍ ນ້ອງຂ້ອຍກໍ ແລ້ວຂອງແນວຕາບໍ່ເຫັນ ແທ້ມັນບໍ່ໄດ້ຂຶ້ນມາ ຂ້ອຍໄປນຳຮອດຫຼານນີ້ ເຫັນບໍ່ວານນີ້ເຈົ້າລົງຄລິບ ຂ້ອຍຍັງໄປນຳມັນນະ. ໝູ່ເຈົ້າເມືອ ຂ້ອຍກໍໄປໄດ້ວານນີ້ ໄປຫາຫຼານນະ ບໍ່ເຫັນມັນ ບໍ່ເຫັນໃນຖຽງນີ້ເນາະ. ໂອ້ ຂ້ອຍໄປຖາມຫຼານນະ ຂ້ອຍວ່າຢ້ານມັນຢູ່ໃນຫັ້ນ. ຖຽງນັ້ນໄປແລ້ວ ຂ້ອຍກໍມາຖຽງນີ້ອີກນີ້ ຖຽງນີ້ຄົນບໍ່ໄດ້ນອນ ຂ້ອຍກໍມາ. ກໍບໍ່ເຫັນ ຂ້ອຍເຍືອງຂຶ້ນໄປເບິ່ງບໍ່ເຫັນ ຢ້ານວ່າເພິ່ນໄປນອນລີ້ຢູ່ຫັ້ນ. ຂ້ອຍກໍມາ ຂ້ອຍມານອນ ຂ້ອຍໄປທີ່ນັ້ນພຽງ ບໍ່ແມ່ນຂ້ອຍບໍ່ເຄີຍນອນ ຂ້ອຍນອນຢູ່ນີ້ລາງເທື່ອເປັນປີ ຂ້ອຍຈັ່ງໄດ້ເອົາເມຍ ຂ້ອຍນອນຜູ້ດຽວ ຂ້ອຍບໍ່ໄດ້ຢ້ານຫຍັງ. ສົມມຸດວ່າມີຄົນຢາກຂ້າຢາກຟັນບໍ່ຊັ້ນ ຂ້ອຍຢູ່ຜູ້ດຽວ ຂ້ອຍວ່ານີ້ໂສໂຄກເລີຍນະ ກະຈັກໃຜຊິຕາຍແລ້ວ. ຂ້ອຍຄິດແນວນັ້ນດອກ. ເຄື່ອງຊັອດຂ້ອຍກໍມີ ຊໍຊັອດຂ້ອຍນັ້ນ. ຂ້ອຍກໍເອົາເຈົ້າກ່ອນແລ້ວ ແພ້ຜູ້ໃຫຍ່ນຳເນາະ. ເອົາ ໂອ້ຍ ເຈົ້າບໍ່ຕາຍ ບໍ່ຜິດກົດໝາຍເດ້ຫັ້ນ ຂ້ອຍຊັອດ ຫາບໍ່ຕາຍ. ຜູ້ດີລົງກັບບ່ອນນັ້ນແຫຼະ ຜູ້ດີມື້ເຊົ້າມາຈັ່ງທັນເຈົ້າແລ້ວ ຂອງມັນຊັອດເດ້. ຂ້ອຍຊື້ ເຂົາສົ່ງມາໃຫ້ຂ້ອຍຫັ້ນ. ຂ້ອຍໄປເບິ່ງໂລດແລ້ວຫັ້ນ ໃນເຮືອນນີ້. ໝາມື້ນັ້ນແລ່ນມານີ້ ໄລ່ໄກ່ຂ້ອຍ ຂ້ອຍກໍຟາດລົງໃສ່ກະຈົງ ຂ້ອຍຈະໄປຄ້າງເມຍໃນກົງຕານນັ້ນ. ຊິເວົ້າອັນນັ້ນໄປສັງ ເມື່ອອັນເຂົາເຮັດບຸນນຳມັນ ເຖົ້າໝອນນີ້ ຂ້ອຍບອກໃຜມາເອົາກໍບໍ່ມາ ຂ້ອຍກໍພັງ ໝານັ້ນ. ໝາດ່າງໆດອກ. ໂອ້ຍ ຄົນນີ້ເຂົາບໍ່ໃຫ້ຊັອດໃສ່ແຕ່ຫົວ. ຫົວແລ້ວມັນ ເຂົາບໍ່ໃຫ້ຊັອດ ແປວ່າມັນຖືກຫົວນີ້ມັນເສຍສະໝອງມັນເຄື່ອນ. ບາງເທື່ອກໍຕາຍເລີຍເຂົາວ່າ. ຄັນແຂ້ງຂາຕີນມືນີ້ເອົາໂລດເຂົາວ່າ. ຊັ້ນນາ ເຂົາຂຽນໜັງສືມາ ແມ່ນຫັ້ນ ໂຕໜັງສືມັນນັ້ນ ເຂົາວ່າປາກກາຮັກສາຕົນເອງ. ຢູ່ໃນຫັ້ນນະ ບີບແຂງແທ້ໃດ ບີບປັບລົງແຮງໆນີ້ ຊ່ຳກັນກັບອັນແສງຫຍັງມາ ແບບຜ່າໆນະ. ຂ້ອຍເຫັນມື້ນັ້ນນະ ຂ້ອຍບີບແລ້ວບໍ່ຢາກຕົກ ບໍ່ຢາກລົງ ບັດນີ້ຂ້ອຍບີບແຮງແລ້ວປັບລົງໂລດ ແບບໄຟສາຍເຮົານີ້ແຫຼະ ແບບບີບໄຟສາຍນະ. ມາບ ມາບ ມາບໃສ່ໝາໂຕນັ້ນໂລດ ໂຢ ແລ້ວເພິ່ນ ແນ່ ແມ່ນຜີສັງຂ້ອຍວ່າ ມາຢາກກິນໄກ່ນ້ອຍຂ້ອຍດອກ. ຂ້ອຍກໍຢາກລອງເບິ່ງມັນຊິເປັນແນວໃດນະ. ເປັດຂ້ອຍລຽບຮ້ອຍ ຂ້ອຍເຮັດໃສ່ ເປັດການີ້ ບີບໃສ່ໄດ້ ບີບໃສ່ ຂ້ອຍເອົາມາຕະບິດອັນນັ້ນ. ໂອ້ ມັນຊິຕາຍອີ່ຫຼີບໍ່ ຂ້ອຍບໍ່ຢາກລອງເບິ່ງ. ຕາຍບໍ່ ຫຼືວ່າມັນ ລຽບຮ້ອຍ. ໂອ້ ກາບບາດດຽວ ດິດເຂົ້າໂລດມືນີ້. ໂຫ ຂ້ອຍເກົາຂຶ້ນ ຊັອດກົບກໍຈະວ່າໄດ້ເນາະ. ຮະ? ຊັອດກົບຊັອດຂຽດຈະວ່າໄດ້ເນາະ. ໄດ້ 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 ກົບຂຽດໄດ້ເບິດ. ນັບແຕ່ວ່າຂອງມີເລືອດວ່າຊັ້ນຊະ ໄດ້ເບິດຊົ່ວແນວ. ໂອ້ ເປັນງົວເປັນຫຍັງນີ້ ຈັກແລ້ວງົວນີ້ໂຕໃຫຍ່ບັດນີ້ ຈັກຊິຕາຍຫຼືບໍ່ແລ້ວ. ຂ້ອຍກໍບໍ່ຫານເຮັດໄດ໋ ງົວນີ້. ຄັນວ່າໝາບໍ່ ຄືວ່າຄົນຢາກມາອັນນັ້ນກັບຂ້ອຍນີ້ ຂ້ອຍເຮັດອີ່ຫຼີ ຫາກບໍ່ຕາຍ ເຂົາວ່າ ຊັອດໃສ່ຕີນໃສ່ມືນີ້ 24 ຊົ່ວໂມງ ແລ້ວກໍເຊົາຄືນ. ຜູ້ດີອ້າຍນ້ອງເຂົາມາຮອດນະ. ຄັນຊັອດໃສ່ແລ້ວກໍດີ ຮູ້ຈັກແລ້ວຄົນຜູ້ນັ້ນຜູ້ນີ້ນະ. ຢ່າມັນ ຂ້ອຍກໍເອົາມ້ຽນອັນຮັກສາຂ້ອຍນີ້ແຫຼະ ບໍ່ແມ່ນຊິໄປເຮັດໄປມາລຳມາລອຍດອກ ບໍ່ເຮັດ ຢ້ານເປັນໂທດແມ່ນບໍ່ລະ? ຄັນໄປເຮັດຢູ່ບ່ອນອື່ນບ່ອນໄກນັ້ນບໍ່ໄດ້ເດ້ ບໍ່ໃຫ້ ບໍ່ເຮັດໄດ້ ເວັ້ນຈາກແຕ່ເຂົາມາຢາກອັນນັ້ນ ເຮົາຢູ່ໃນເຮືອນນີ້ຈຳເປັນແລ້ວບາດນີ້ນະ. ຄັນມັນມາລົງຊ່ຳນັ້ນ ຄັນມັນບໍ່ຢາກເຮັດຫຍັງກັບເຮົາ ມັນກໍບໍ່ມາດອກ. ແມ່ນແລ້ວ. ຕ້ອງມັນມີແນວກໍລະນີກັບເຮົາແລ້ວ ມັນຈັ່ງມາຫາເຮົາ ເຮົາຈັ່ງເຮັດຫົວມັນຫັ້ນນາ ບໍ່ແລະ. ບໍ່ແມ່ນຫຍັງດອກ ຈັ່ງຊັ້ນດອກ ເລື່ອງວ່າເອົາມາປ້ອງກັນ.